ພີ່ນ້ອງຮ່ວມຊາດ ເພື່ອນມິດທີ່ຮັກແພງທັງຫຼາຍ, ໃນໂອກາດສົ່ງທ້າຍປີເກົ່າ ປີມະເສງ ພ.ສ. 2568 ແລະ ຕ້ອນຮັບປີໃໝ່ ປີມະເມຍ ພ.ສ. 2569 ທີ່ຈະມາເຖິງນີ້, ຂ້າພະເຈົ້າຂໍສົ່ງຄວາມຢ້ຽມຢາມຖາມຂ່າວອັນອົບອຸ່ນ ແລະ ຄຳອວຍພອນອັນປະເສີດ ໄປຍັງພໍ່ແມ່ພີ່ນ້ອງຊາວລາວໃນທົ່ວປະເທດ, ພີ່ນ້ອງຊາວລາວທີ່ກຳລັງດຳລົງຊີວິດຢູ່ຕ່າງປະເທດ, ກໍຄືເພື່ອນມິດຊາວຕ່າງປະເທດທີ່ກຳລັງດຳລົງຊີວິດ ແລະ ເຮັດວຽກຢູ່ ສປປ ລາວ ທຸກທົ່ວໜ້າ. ພີ່ນ້ອງຮ່ວມຊາດ, ເພື່ອນມິດສະຫາຍທີ່ຮັກແພງ, ປີມະເສງທີ່ກຳລັງຈະຜ່ານພົ້ນໄປ ເປັນປີທີ່ມີຄວາມໝາຍສຳຄັນ ແລະ ເປັນປີແຫ່ງຄວາມພາກພູມໃຈຂອງປວງຊົນລາວທັງຊາດ ທີ່ໄດ້ຮ່ວມກັນສະເຫຼີມສະຫຼອງວັນສະຖາປະນາ ສປປ ລາວ ຄົບຮອບ 50 ປີ ດ້ວຍຄວາມເອກອ້າງທະນົງໃຈ, ໄດ້ດຳເນີນກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ໄດ້ດຳເນີນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ດ້ວຍຜົນສຳເລັດຢ່າງສະຫງ່າງາມ. ປີຜ່ານມາ, ເຖິງວ່າພວກເຮົາຈະປະເຊີນກັບສິ່ງທ້າທາຍນານາປະການ, ແຕ່ດ້ວຍຄວາມສາມັກຄີເປັນປຶກແຜ່ນພາຍໃນຊາດ, ການສະໜັບສະໜູນຊ່ວຍເຫຼືອຈາກປະເທດເພື່ອນມິດ ແລະ ອົງການຈັດຕັ້ງສາກົນ, ພວກເຮົາສາມາດຜ່ານຜ່າຄວາມຫຍຸ້ງຍາກ ແລະ ສິ່ງທ້າທາຍໄປໄດ້ໂດຍດີ ແລະ ຍາດໄດ້ຜົນສຳເລັດທີ່ເປັນຮູບປະທຳຫຼາຍດ້ານ, ຮັກສາໄດ້ສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ. ເສດຖະກິດຟື້ນຕົວ ແລະ ຂະຫຍາຍຕົວດ້ວຍທ່ວງທ່າດີຂຶ້ນ. ອິດທິພົນບົດບາດຂອງ ສປປ ລາວ ໃນເວທີພາກພື້ນ ແລະ ສາກົນ ໄດ້ຮັບການເຊີດຊູສູງເດັ່ນຂຶ້ນຕື່ມ ແລະ ສືບຕໍ່ນຳພາປະເທດຊາດກ້າວເຂົ້າສູ່ສັງການໃໝ່ແຫ່ງການພັດທະນາໃນຊຸມປີຕໍ່ໜ້າ. ພີ່ນ້ອງຮ່ວມຊາດທີ່ຮັກແພງທັງຫຼາຍ, ປີມະເມຍ ພ.ສ. 2569 ຈະມາເຖິງນີ້, ທົ່ວໂລກຍັງສືບຕໍ່ປະເຊີນໜ້າກັບຄວາມຫຍຸ້ງຍາກສັບສົນທີ່ເກີດຈາກຜົນກະທົບຂອງຄວາມຂັດແຍ່ງ ແລະ ການປະທະກັນຢູ່ບາງພາກພື້ນ. ດັ່ງນັ້ນ, ຈຶ່ງຂໍຮຽກຮ້ອງມາຍັງພໍ່ແມ່ປະຊາຊົນ ກໍຄືທຸກພາກສ່ວນໃນສັງຄົມ, ຈົ່ງສືບຕໍ່ເຊີດຊູນ້ຳໃຈຮັກຊາດ ແລະ ຄວາມສາມັກຄີເປັນຈິດໜຶ່ງໃຈດຽວ ອ້ອມຂ້າງສູນກາງພັກ ແລະ ລັດຖະບານ, ພ້ອມກັນຜ່ານຜ່າຄວາມຫຍຸ້ງຍາກທີ່ຈະເກີດຂຶ້ນ, ອອກແຮງປະກອບສ່ວນຢ່າງຕັ້ງໜ້າເຂົ້າໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ໃຫ້ມີຜົນສຳເລັດເປັນຮູບປະທຳ. ເຊີດຊູຄວາມເປັນເຈົ້າປະເທດຊາດ, ປະກອບສ່ວນເຂົ້າໃນພາລະກິດພັດທະນາປະເທດຊາດຢ່າງແຂງແຮງ ຕາມທິດສີຂຽວ ແລະ ຍືນຍົງໃຫ້ມີຜົນສຳເລັດ. ພີ່ນ້ອງຮ່ວມຊາດ, ເພື່ອນມິດສະຫາຍທີ່ຮັກແພງທັງຫຼາຍ, ໃນວາລະອັນເປັນສິລິມົງຄຸນນີ້, ຂ້າພະເຈົ້າຂໍສົ່ງຄວາມອວຍພອນອັນປະເສີດໃຫ້ພີ່ນ້ອງຮ່ວມຊາດໃນທົ່ວປະເທດ, ຕະຫຼອດເຖິງພີ່ນ້ອງຊາວລາວທີ່ອາໄສຢູ່ຕ່າງປະເທດ, ກໍຄືຊາວຕ່າງປະເທດທີ່ດຳລົງຊີວິດ ແລະ ປະຕິບັດໜ້າທີ່ຢູ່ ສປປ ລາວ, ຈົ່ງມີສຸຂະພາບເຂັ້ມແຂງ, ມີຄວາມຢູ່ເຢັນເປັນສຸກ, ມີຜົນສຳເລັດໃນໜ້າທີ່ວຽກງານ ແລະ ຂໍໃຫ້ການສະຫຼອງປີໃໝ່ລາວໃນປີນີ້ ຈົ່ງເຕັມໄປດ້ວຍຄວາມເບີກບານມ່ວນຊື່ນ ແລະ ຄວາມສະຫງົບປອດໄພທຸກປະການດ້ວຍເທີ້ນ. ສະບາຍດີປີໃໝ່.